ຍາກທີ່ສຸດສຳລັບນັກເທຣດ ກໍຄືການຕໍ່ສູ້ກັບອາລົມຄວາມຮູ້ສຶກຂອງຕົນເອງ, ວ່າເລື່ອງຄວາມໂລບ ແລະ ຄວາມຢ້ານ. ມັນເປັນສອງອາລົມຫຼັກທີ່ນັກເທຣດທຸກຄົນມີ. ສຳລັບຄລິບນີ້ທຸກຄົນ, ຖ້າໃຜທີ່ເຄີຍມີອາລົມຄວາມຮູ້ສຶກຢ້ານເວລາທີ່ເຮົາເສຍຂາດທຶນແລ້ວ, ເຮົາຊິແກ້ໄຂຈັ່ງໃດ? ແລະ ເຮົາໂລບຫຼາຍເດ, ເຮົາຊິແກ້ໄຂຈັ່ງໃດ? ຄລິບນີ້ຟັງໃຫ້ຈົບ. ແລະ ຖ້າໃຜທີ່ເຄີຍເທຣດຕິດລົບຍ້ອນອາລົມຂອງຕົນເອງ, ຂາດທຶນຍ້ອນອາລົມຂອງຕົວເອງເປັນຫຼັກ, ລອງຄອມເມັນມາວ່າເຫດການມັນເປັນຈັ່ງໃດ? ຄວາມຮູ້ສຶກຕອນນັ້ນມັນເປັນຈັ່ງໃດ? ສຳລັບຄວາມໂລບທຸກຄົນເນາະ ເປັນອາລົມທຳອິດທີ່ທຸກຄົນມີ ຕອນທີ່ເຂົ້າມາແລກໆ, ເຂົ້າມາເທຣດໄດ້ເງິນ ເກີດຄວາມໂລບໂຕນີ້. ເພາະວ່າຫຍັງ? ການເທຣດມັນຫາເງິນງ່າຍເດ້, ແຕ່ມັນກໍບໍ່ໄດ້ງ່າຍຈົນເຮັດໃຫ້ແຕ່ລະຄົນນີ້ຢູ່ລອດແບບໄລຍະຍາວ. ແຕ່ລະຄົນເທຣດໄດ້ ຄືທີ່ຂ້ອຍເວົ້າເນາະ, ຊ່ວງແລກຈະເທຣດໄດ້. ການທີ່ເຮົາເທຣດໄດ້ກຳໄລໃນຊ່ວງແລກ ເຮັດໃຫ້ຄົນເຮົາມີຄວາມໂລບ, ມີຄວາມຢາກຫຼາຍຂຶ້ນ, ຢາກໄດ້ຫຼາຍຂຶ້ນ, ເຂົ້າອໍເດີໃຫຍ່ຂຶ້ນ, ຫວັງທີ່ຈະລວຍໄວ. ອັນນີ້ຄືຄວາມໂລບ ແລະ ຈົນລືມຄຳນຶງເຖິງຄວາມສ່ຽງທີ່ຈະຕາມມາ. ບາງຄົນອໍອິນໃສ່ເລີຍ, ບໍ່ສົນເລີຍວ່າເຮົາເສຍເງິນໄປແລ້ວເຮົາຈະເປັນແບບໃດ, ຈະເກີດຫຍັງຂຶ້ນ. ຕອນທີ່ເຮົາມີຄວາມໂລບ, ຄວາມຄິດເລື່ອງການຄຳນຶງເຖິງຄວາມສ່ຽງນີ້ ບໍ່ໄດ້ມີໃນຫົວເຮົາເລີຍ. ຕາມອາລົມຄວາມໂລບຢ່າງດຽວ, ໄປອໍເດີໃຫຍ່, ໄດ້ຕາມເປົ້າບໍ່ຢຸດ. ບາງເທື່ອເນາະ, ເຮົາຕັ້ງເປົ້າໄວ້ຢາກໄດ້ 100 ຫຼຽນ, ເຮົາເຮັດໄດ້, ເຮົາໄປຕໍ່, ໄປຕໍ່ຢາກໄດ້ 200 300, ເອົາໄປເອົາມາພອດແຕກ, ເສຍເບິດ, ບໍ່ໄດ້ທັງກຳໄລ, ຕົ້ນທຶນກໍຫາຍວັບ. ນີ້ແຫຼະຄືສິ່ງທີ່ຈະເກີດຂຶ້ນກັບຄົນທີ່ມີຄວາມໂລບ. ຊ່ວງແລກໆ ຫຼືວ່ານັກເທຣດມືໃໝ່ມັກເປັນເນາະ, ອາລົມຕົວນີ້ຫຼັກໆເລີຍ. ແລະ ວິທີແກ້ເດີທຸກຄົນເດີ, ວິທີແກ້ນີ້ຕ້ອງຮັກສາຄວາມໝັ້ນສັນຍາກັບຕົນເອງໃຫ້ໄດ້. ເປັນຫຍັງຂ້ອຍຄືເວົ້າຄຳນີ້? ອາດຈະເວົ້າວ່າ ເຮົາມີວິໄນ ໄດ້ຕາມເປົ້າແລ້ວຢຸດ. ແຕ່ຂ້ອຍຈະໃຊ້ຄຳນີ້ເລີຍ, ໃຫ້ມີຄຳໝັ້ນສັນຍາກັບຕົນເອງ ແລະ ຮັກສາຄຳໝັ້ນສັນຍາຕົວນັ້ນໄວ້. ໃຫ້ເບິ່ງເຖິງກຳໄລໃນໄລຍະຍາວ. ໃຫ້ເບິ່ງເຖິງແບບໃດລະ? ມື້ນີ້ເນາະ ເຮົາຕັ້ງເປົ້າໝາຍໄວ້ ມັນອາດຈະໜ້ອຍ ເຮົາເຮັດໄດ້ແລ້ວ, ແຕ່ວ່າຖ້າເຮົາໄດ້ໜ້ອຍ ເຮົາໄດ້ທຸກມື້, ຜ່ານໄປປີໜຶ່ງ 2 ປີ 3 ປີ, ກຳໄລມະຫາສານ, ເຮົາຈະເຫັນເງິນກ້ອນໃຫຍ່ໃນມື້ນັ້ນ. ເພາະວ່າຄົນທີ່ເປັນເດເທຣດ, ເທຣດທຸກມື້, ຕ້ອງຕໍ່ສູ້ກັບອາລົມຄວາມຮູ້ສຶກຂອງຕົນເອງທຸກມື້, ທຸກມື້ເລີຍ. ຕົວນີ້ນີ້ສຳຄັນຫຼາຍ. ມີເປົ້າແລ້ວ, ຕັ້ງເປົ້າຊັດເຈນແລ້ວ, ຕ້ອງມີຄຳໝັ້ນສັນຍາກັບຕົນເອງ ແລະ ຮັກສາມັນໄວ້ໃຫ້ໄດ້. ຢຸດກໍຄືຢຸດ, ເຊົາກໍຄືເຊົາ. ຕະຫຼາດມັນບໍ່ໄດ້ໜີໄປໃສເນາະ. ອັນນີ້ຄືວິທີແກ້ສຳລັບຄົນທີ່ມີຄວາມໂລບ. ເປົ້າໝາຍທີ່ຊັດເຈນ, ຂຽນຕິດໄວ້ຢູ່ຝາ, ຕິດໄວ້ຢູ່ໜ້າຈໍໂທລະສັບ. ເຮັດແບບໃດກໍໄດ້ເນາະ ໃຫ້ຕົນເອງຮັກສາຄຳໝັ້ນສັນຍາຕົວນັ້ນໄວ້. ຢ່າແຫກກົດ, ເຮົາຕັ້ງກົດໃຫ້ກັບຕົນເອງເນາະ. ເຮັດແບບນີ້ ເຮົາຈຶ່ງແກ້ໄດ້. ຖ້າເຮົາຍັງມີຄວາມໂລບຢູ່ ເຮົາບໍ່ມີທາງທີ່ຈະໄປໄດ້ລອດໃນວົງການນີ້. ອັນນີ້ຂ້ອຍກໍຢາກເຕືອນດ້ວຍຄວາມເປັນຫ່ວງ. ຖ້າໃຜທີ່ມີຄວາມໂລບ ຢ່າຫວັງເນາະ, ຢ່າຫວັງວ່າຊິໄປໄດ້ໄກ. ອາດຈະໄປໄດ້ໄລຍະໜຶ່ງ ແຕ່ໄປບໍ່ຮອດຝັ່ງ. ອັນນີ້ຄືຄວາມໂລບທຸກຄົນເນາະ. ວ່າເລື່ອງຄວາມຢ້ານບາດນີ້, ຄວາມຢ້ານເກີດຂຶ້ນຕອນທີ່ເຮົາເທຣດຂາດທຶນ, ເຮົາເທຣດຕິດລົບ. ເຫັນບໍ່? ມັນຈະຕໍ່ມາຈາກທີ່ຕອນເຮົາມີຄວາມໂລບ ເຮັດໃຫ້ເຮົາ ຂາດທຶນຕິດລົບ ແລະ ເກີດຄວາມຢ້ານມາ. ເຮົາບໍ່ກ້າເທຣດ ບໍ່ກ້າເຂົ້າອໍເດີ ທັງທີ່ເຈີກຣາຟເປັນໄປຕາມແຜນທີ່ເຮົາວາງໄວ້ ເປັນຊ່ວງທີ່ເຮົາຖະໜັດ, ແຕ່ໃຈຂອງເຮົານະ ມັນເລີ່ມມີຄວາມຢ້ານແລ້ວ, ເຮົາບໍ່ກ້າກົດເຂົ້າອໍເດີ. ຂ້ອຍກໍເຄີຍເປັນ ຕອນຊ່ວງແລກໆທີ່ຂ້ອຍເຂົ້າມາໃນວົງການປີທຳອິດ ປີໜຶ່ງ ຫຼືວ່າ 2 ປີທຳອິດ ຍັງເຈີກັບອາລົມໂຕນີ້ຫຼາຍເລີຍ, ຢ້ານ ຢ້ານເສຍເງິນ, ຢ້ານຂາດທຶນ, ຢ້ານຕິດລົບໄປອີກ. ບາງເທື່ອເນາະ ຄວາມຮູ້ຄວາມສາມາດ ຫຼືວ່າຝີມືຂອງເຮົາ ເຮົາສາມາດທີ່ຈະເອົາກຳໄລຫຼາຍໄດ້ ຈາກມື້ລະ 100 ແຕ່ເຮົາເຂົ້າໄປເທຣດໄດ້ລະ 10 ຫຼຽນ 20 ຫຼຽນ ເຮົາເຊົາເລີຍ ແບບນັ້ນເນາະ. ຢ້ານຈົນເກີນໄປກໍບໍ່ດີ, ໝັ້ນໃຈຈົນເກີນໄປກໍບໍ່ດີ. ຄວາມຢ້ານນີ້ເກີດຈາກການທີ່ເຮົາຜິດພາດຊ້ຳໆເນາະ ຊ້ຳໆ ຈົນເຮົາເຈັບໂຕ ຈົນເກີດມີຄວາມລັງເລ, ຄວາມຢ້ານ, ບໍ່ກ້າເນາະ, ບໍ່ກ້າເຂົ້າອໍເດີ, ບໍ່ກ້າເທຣດເນາະ. ອັນນີ້ແຫຼະຄືສາເຫດເນາະ. ແລະ ວິທີແກ້ ຖ້າວ່າໃຜທີ່ມີຄວາມຢ້ານເນາະ, ສຳລັບຂ້ອຍເດ້ເນາະ ການຝຶກຝົນເປັນສິ່ງສຳຄັນສຸດ. ເຮົາຈະມີຄວາມໝັ້ນໃຈ, ເຮົາຈະດຶງຄວາມໝັ້ນໃຈກັບຄືນມາ. ການຝຶກຝົນຂອງເຮົານີ້ສຳຄັນ. ຝຶກເທຣດເງິນເດໂມ ແລະ ຢ່າເຂົ້າອໍເດີໃຫຍ່ເກີນໄປ ຈົນເຮັດໃຫ້ເຮົານີ້ຫົວໃຈເຕັ້ນແຮງ ຫຼືວ່າອໍເດີນັ້ນນີ້ ເຮົາບໍ່ສາມາດທີ່ຈະຍອມຮັບຄວາມສ່ຽງໄດ້ເນາະ. ຄືເງິນທີ່ເຮົາເອົາມາເທຣດ ເອົາມາລົງທຶນ ເຮົາຕ້ອງຄິດທົບທວນກັບຕົນເອງວ່າມັນເປັນເງິນເຢັນແທ້ໆ, ມັນເປັນຈຳນວນເງິນທີ່ເຮົາຍອມຮັບຄວາມສ່ຽງໄດ້ແທ້ໆ. ຖ້າເຮົາໄດ້ເຄລຍກັບຕົນເອງແລ້ວ ຄວາມໝັ້ນໃຈເຮົາຈະກັບມາ, ໄດ້ກໍຄືໄດ້ ເສຍກໍຄືເສຍ. ເຮົາຈະບໍ່ຢ້ານຈົນເກີນໄປ ແລະ ກໍບໍ່ລັງເລຈົນເກີນໄປ. ຝຶກເທຣດເປັນປະຈຳ, ຝຶກເທຣດທຸກມື້. ຂ້ອຍຍົກຕົວຢ່າງງ່າຍໆ, ນັກກິລາຈະມີຄວາມໝັ້ນໃຈຕອນໄປແຂ່ງ ກໍຕໍ່ເມື່ອເຂົາເຈົ້າໝັ້ນໃຈວ່າຕົວເອງຊ້ອມມາດີ, ຮ່າງກາຍຟິດເນາະ, ທີມພ້ອມ. ເພາະວ່າເຮົາຝຶກຝົນໃນແຕ່ລະມື້ເດ້ ຈະເກີດມີຄວາມພ້ອມ. ການເທຣດຄືກັນ, ການຝຶກຝົນ, ການເຮັດຕາມແຜນເປັນປະຈຳ, ເທັກນິກຂອງເຮົາດີ, ແຜນເຮົາດີ, ເຮົາປະຕິບັດມາແລ້ວມັນໂອເຄ, ມັນໄດ້ຜົນ, ເຮົາຈະມີຄວາມໝັ້ນໃຈ. ປະມານນີ້ເນາະ, ເວົ້າເຖິງຄວາມໂລບ ແລະກະຄວາມຢ້ານ. ສອງອາລົມຫຼັກນີ້ ຖ້າໃຜທີ່ບໍ່ສາມາດຄວບຄຸມໄດ້, ເຈົ້າກຽມເສຍເງິນໃຫ້ຕະຫຼາດໂລດເນາະ. ໃນວົງການນີ້ ການວິເຄາະກຣາຟອີ່ຫຍັງມັນບໍ່ໄດ້ຍາກຂະໜາດນັ້ນ, ແຕ່ມັນຍາກໃນການຕໍ່ສູ້ກັບອາລົມຄວາມຮູ້ສຶກຂອງຕົນເອງ. ໃຜທີ່ຄິດວ່າແມ່ນ ລອງຄອມເມັນມາເບິ່ງ ຕາມທີ່ຂ້ອຍເວົ້າເນາະ. ເພາະຂ້ອຍໄປເສີດຂໍ້ມູນມາ, ນັກເທຣດສ່ວນຫຼາຍເສຍເງິນຍ້ອນອາລົມຄວາມຮູ້ສຶກຂອງຕົນເອງລ້ວນໆ. ໂອເຄທຸກຄົນເນາະ, ສຳລັບຄລິບນີ້ຫວັງວ່າຈະເປັນປະໂຫຍດເລັກໆນ້ອຍໆ ໃຫ້ທຸກຄົນໄດ້ຄິດທົບທວນກັບຕົວເອງລອງເບິ່ງເນາະ. ເພາະວ່າຂ້ອຍກະເຄີຍເຈີ ເຄີຍຜ່ານມາຫຼາຍ, ທຸກມື້ນີ້ກະຍັງເຈີຢູ່, ກະພະຍາຍາມຄ່ອຍປັບປ່ຽນຕົນເອງ, ຄ່ອຍໆພັດທະນາຕົນເອງຢູ່ເລື້ອຍໆເນາະ. ເພາະເລື່ອງວົງການນີ້ ຖ້າເຮົາຢຸດຮຽນຮູ້ເມື່ອໃດ ເຮົາຈະຖອຍຫຼັງທັນທີເນາະ. ຖ້າงั้ນໃຫ້ຕັ້ງໃຈສຶກສາ. ທຸກໆການລົງທຶນມີຄວາມສ່ຽງ, ໃຫ້ທຸກຄົນສຶກສາຫາຄວາມຮູ້ດີໆ, ໃຫ້ນຳເງິນເຢັນໄປລົງທຶນເນາະ, ບໍ່ວ່າຈະວົງການໃດຄືກັນເດີທຸກຄົນເດີ. ຕັ້ງໃຈສຶກສາ ໃຫ້ມີຄວາມຮູ້ກັບຕົວເອງແທ້ໆເນາະ. ໂອເຄ ແລ້ວເຈີກັນໃໝ່ຄລິບຕໍ່ໄປທຸກຄົນ.